ຮຽນຂອງເຮົາໃນມື້ນີ້ ຖືວ່າມື້ນີ້ເນາະ ກໍແມ່ນທາງຄະນະຄູບາອາຈານເຮົາ ພະວິທະຍາກອນເນາະ ພະວິທະຍາກອນເຜີຍແຜ່ສິນລະທຳເນາະ ປະຈຳແຂວງຄຳມ່ວນ ໄດ້ລົງມາເຜີຍແຜ່ເນາະ ຖືວ່າຈຸດປະສົງເນາະ ໃນໂຄງການເນາະ ເຜີຍແຜ່ສິນລະທຳນີ້ ຫຼືວ່າທຳມະສັນຈອນເນາະ ແມ່ນຢາກໃຫ້ນ້ອງນ້ອຍເຍົາວະຊົນເນາະ ເຂົ້າໃຈກ່ຽວກັບຫຼັກທຳຄຳສອນຂອງພະພຸດທະເຈົ້າເນາະ ກ່ຽວກັບສາສະໜາພິທີເນາະ ໃນພະພຸດທະສາສະໜາເນາະ. ສາສະໜາພິທີກໍເພິ່ນສອນນັບຕັ້ງແຕ່ການນົບ ການກາບ ການໄຫວ້ເນາະ ແລ້ວກະສິນລະທຳເນາະ ສິນລະທຳ ເພາະວ່າເຮົາຍັງເດັກຍັງນ້ອຍ ຕ້ອງຮຽນຮູ້ຈັກການນົບການໄຫວ້ ຮູ້ຈັກສິນລະທຳ. ຄົນເຮົາຈະມີສິນ ມີປັນຍາ ວິຊາຄວາມຮູ້ໄດ້ ກໍຕ້ອງມີສິນລະທຳປະຈຳໃຈເນາະ. ນອກນັ້ນແລ້ວກໍໃຫ້ຮູ້ຈັກເນາະ ກ່ຽວກັບອະບາຍຍະມຸກຕ່າງໆ ໄພສັງຄົມ ເພິ່ນວ່າເນາະ ໄພສັງຄົມທີ່ເພິ່ນພາໃຫ້ເຮົານີ້ລະເສື່ອມເນາະ ເສື່ອມ ເສື່ອມກໍຄືເຮັດໃຫ້ເຮົານີ້ເປັນຄົນບໍ່ມີສິນບໍ່ມີທຳເນາະ ຂາດຫຼັກໝັ້ນຢູ່ໃນໂຕ ຕົກເປັນທາດຂອງ 4G ເນາະ ຕົກເປັນທາດຂອງ 4G ກໍຄືສັງຄົມອອນລາຍເນາະ. ບາງຄັ້ງກໍອາດຈະມີຄວາມຮູ້ເທົ່າບໍ່ເຖິງການເນາະ ຄວາມຮູ້ເທົ່າບໍ່ເຖິງການ ມັນມາຄຸມື້ນີ້ ມັນມາທາງໂລກອອນລາຍເນາະ ຫຼົງໄຫຼຕົວະຍົວະຫຼອກລວງກັນໄປເນາະ. ເຮັດໃຫ້ເຮົາເສຍແນວຄິດຈິດໃຈ ເພິ່ນວ່າ ຍ້ອນວ່າບໍ່ມີຜູ້ໃດມາບອກມາເຕືອນ. ຄັນວ່າໝູ່ຄູ່ເຮົາກໍ ມັນກໍບໍ່ເຕືອນເຮົາໃດເນາະ ກໍໜ້ອຍນັກເນາະ ເອີ້ນວ່າມິດແທ້ ຫຼືວ່າເພື່ອນແທ້ຂອງເຮົານີ້ມັນໜ້ອຍນັກເນາະ ຊິມີມາ ມີແຕ່ສ່ວນຫຼາຍລະຊັກຊວນກັນໄປໃນທາງທີ່ບໍ່ຈົບປານໃດເນາະ ກໍຄືໄປເສເພອີເລເກນັງພຸ້ນລະເນາະ. ເພາະວ່າໂອກາດດີ ຍາມດີ ເວລາດີເນາະ ສະຫວ່າງດີ ຮຸ່ງເຮືອງດີ ທີ່ມີທັງພໍ່ແມ່ຄູບາອາຈານນີ້ໄດ້ລົງມາເນາະ ລົງມາເຜີຍແຜ່ເອົາສິນທຳນີ້ແຫຼະເນາະ ສິນທຳນີ້ມາໃຫ້ນ້ອງໆເຍົາວະຊົນເນາະ ໃຫ້ຮູ້ຈັກ ໃຫ້ຮູ້ຈັກສິນຈັກທຳ ໃຫ້ຮູ້ຈັກບຸນຄຸນເນາະ ເພິ່ນເອີ້ນວ່າບຸນຄຸນ ບຸນຄຸນຂອງພໍ່ຂອງແມ່ເນາະ ຂອງບິດາມານດາເຮົາຫັ້ນລະເນາະ ແລ້ວບຸນຄຸນຂອງຄູອາຈານ ຜູ້ເພິ່ນສິດຜູ້ເພິ່ນສອນ